ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຈັດພິທີປະກາດຍ້ອງຍໍ ແລະ ປະດັບຫຼຽນກາລະນຶກ 50 ປີ ວັນສະຖາປະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ບັນດາຄະນະພັກ, ຄະນະບັນຊາ ແລະ ນາຍຕຳຫຼວດທີ່ຂຶ້ນກັບກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໃນວັນທີ 18 ທັນວາ 2025 ນີ້. ເປັນກຽດເຂົ້າຮ່ວມ ແລະ ປະດັບຫຼຽນກາໃນຄັ້ງນີ້ ໂດຍ ພົນຈັດຕະວາ ປະລິນຍາເອກ ຫົມພັນ ຜິວເຂັມພອນ ຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີບັນດາຄະນະພັກ, ຄະນະບັນຊາ ແລະ ນາຍຕຳຫຼວດ ບັນດາກົມກອງອ້ອມຂ້າງກົມໃຫຍ່ການເມືອງປ້ອງກັນຄວາມສະຫງົບເຂົ້າຮ່ວມ, ໂດຍມີຄະນະພັກ, ຄະນະບັນຊາ ບັນດາກົມກອງອ້ອມຂ້າງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຕາງໜ້າຂຶ້ນຮັບການຍ້ອງຍໍ ແລະ ປະດັບຫຼຽນກາລະນຶກ 50 ປີ ວັນສະຖາປະນາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຄັ້ງນີ້ ແລະ ໃຫ້ກຽດປະດັບຫຼຽນກາລະນຶກໂດຍ ພົນຈັດຕະວາ ປະລິນຍາເອກ ຫົມພັນ ຜິວເຂັມພອນ ຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ທັງນີ້ກໍເພື່ອເປັນການປະຕິບັດຕາມການຕົກລົງ ແລະ ທິດຊີ້ນຳຂອງຂັ້ນເທິງ ກ່ຽວກັບການປະຕິບັດນະໂຍບາຍຍ້ອງຍໍ ເນື່ອງໃນໂອກາດສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານ ໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ໂດຍສະເພາະການຍ້ອງຍໍຊົມເຊີຍຕໍ່ຜົນງານຂອງຄະນະພັກ, ຄະນະບັນຊາ ແລະ ນາຍຕຳຫຼວດບັນດາກົມກອງອ້ອມຂ້າງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ທີ່ພ້ອມກັນຕື່ນຕົວ ແລະ ເປັນເຈົ້າການປະກອບສ່ວນເຂົ້າໃນການພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືຄວາມເອົາໃຈໃສ່ເຮັດສຳເລັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍຢ່າງສົມກຽດ.